ມື້ນີ້ຊິມາລອງເຮັດເຂົ້າໜຽວສັງຂະຫຍາກິນ ແລະ ອັນນີ້ກໍແມ່ນເຂົ້າໜຽວທີ່ຂ້ອຍໝ່າໄວ້ຕັ້ງແຕ່ມື້ຄືນ. ເລີ່ມແລກຂ້ອຍກໍຊິມາໜຶ້ງເຂົ້າໄວ້. ລະຫວ່າງທີ່ເຮົາຖ້າໃຫ້ເຂົ້າໜຽວສຸກ ເຮົາກໍຊິມາເຮັດນ້ຳກະທິ ເພື່ອທີ່ຈະເອົາໄປແຊ່ກັບເຂົ້າໜຽວເຮົາຫັ້ນນະ. ຂ້ອຍຕົ້ມກະທິ ຂ້ອຍກໍຊິໃສ່ນ້ຳຕານ ເກືອ ແລ້ວກໍໃບເຕີຍ. ຫຼັງຈາກທີ່ນ້ຳກະທິຂ້ອຍໄດ້ ແລ້ວກໍພໍດີເຂົ້າໜຽວຂ້ອຍກໍສຸກ ແລ້ວຂ້ອຍກໍຊິເອົາກະທິຫັ້ນມາຖອກໃສ່ກັບເຂົ້າໜຽວເລີຍ ແລ້ວຂ້ອຍກໍຊິມາແຊ່ປະໄວ້ ເພື່ອທີ່ຈະໃຫ້ເຂົ້າໜຽວ ແລະ ກະທິຫັ້ນນະ ມັນຊຶມເປັນເນື້ອດຽວກັນ. ບາດນີ້ຂ້ອຍກໍຊິມາເຮັດໜ້າສັງຂະຫຍາ. ຂ້ອຍກໍໃສ່ໄຂ່ໄປ 16 ໜ່ວຍ ແລ້ວກໍໃສ່ນ້ຳກະທິໄປປ໋ອງໜຶ່ງ. ສັງຂະຫຍາຂ້ອຍຫັ້ນກໍຊິໃສ່ນ້ຳຕານມະພ້າວ ແລ້ວກໍເກືອ ແລ້ວກໍໃບເຕີຍ. ຂ້ອຍກໍເຮັດຄັ້ງແລກ ຂ້ອຍກໍບໍ່ຮູ້ວ່າປະລິມານມັນຈະຕ້ອງໃສ່ສ່ຳໃດຫັ້ນນະ. ແລ້ວຂ້ອຍກໍໃສ່ນ້ຳຕານມະພ້າວໄປເບິດປ໋ອງເລີຍ. ແລ້ວຂ້ອຍກໍຄິດວ່າຂ້ອຍໃສ່ໄຂ່ຫຼາຍ ແລ້ວກໍໃສ່ກະທິຫຼາຍ ຂ້ອຍກໍຢ້ານມັນບໍ່ຫວານ ຂ້ອຍກໍເລີຍໄປເອົານ້ຳຕານມາຕື່ມອີກ. ໂອເຄ ຫຼັງຈາກທີ່ວ່າຂ້ອຍໃສ່ສ່ວນປະສົມທັງເບິດແລ້ວເນາະ ເຮົາກໍມາຄັ້ນໃຫ້ສ່ວນປະສົມທຸກຢ່າງມັນເຂົ້າກັນ ຄັ້ນຈົນກວ່ານ້ຳຕານມັນລະລາຍຈົນເບິດ. ຫຼັງຈາກນັ້ນຂ້ອຍກໍຊິເອົາມາຕອງ ຕອງໃຫ້ເສດໃບເຕີຍອອກ ແລ້ວກໍໜ້າສັງຂະຫຍາເຮົາກໍມັນຊິນຽນຂຶ້ນ. ຫຼັງຈາກນັ້ນຂ້ອຍກໍຊິເອົາເຂົ້າໜຽວມາໃສ່ຖ້ວຍແກ້ວແບບນີ້. ຂ້ອຍກໍຊິມາຖອກໄຂ່ສັງຂະຫຍາຂ້ອຍຫັ້ນລົງໄປພ້ອມກັບເຂົ້າເລີຍ. ຫຼັງຈາກທີ່ຂ້ອຍຖອກແລ້ວ ຂ້ອຍກໍຊິເອົາໄປໜຶ້ງປະມານ 30 ນາທີ. ຖ້າສັງຂະຫຍາເຮົາບໍ່ສຸກ ເຮົາກໍໜຶ້ງໄປຕໍ່ອີກຈັກ 10 ນາທີ. ຖ້າເຮົາຢາກຮູ້ວ່າມັນສຸກແລ້ວບໍ່ ເຮົາກໍເອົາໄມ້ມາຈິ້ມແບບນີ້. ຄັນມັນບໍ່ມີເນື້ອສັງຂະຫຍາຕິດອອກມາ ກໍແປວ່າສຸກແລ້ວ. ໜຶ້ງອອກມາແລ້ວກໍເປັນຕາແຊບຢູ່ເດີພວກເຈົ້າ ຄັ້ງແລກກໍໄດ້. ໃຜຢາກລອງເຮັດຕາມກໍລອງເຮັດເບິ່ງເດີ.